ກະຂໍຈະເລີນພອນທຸກໆທ່ານເນາະ. ມື້ນີ້ກະຈະໄດ້ພາທຸກໆທ່ານມາສຳຫຼວດເນາະ ມາເບິ່ງບໍລິເວນກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ. ເຊິ່ງບໍລິເວນນີ້ກະເພິ່ນໄດ້ຂຸດຄົ້ນ ແລ້ວກະໄດ້ເຫັນສິລາຈາລຶກ ເຫັນຊາກເຈດີ ເປັນຊາກເຈດີເກົ່າ ຫຼືວ່າຊາກກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ. ກໍຄືເຂົາຂຸດລົງໄປແລ້ວເຫັນອັນເອີ້ນວ່າສິລາຈາລຶກ ເປັນອັກສອນພຣາມິນ ແລ້ວກໍໄປຖອດລະຫັດ ແລ້ວກໍໄດ້ຮູ້ ໄດ້ອ່ານ ແລ້ວກໍໄດ້ຮູ້ວ່າ ໂອ້ ຕຳແໜ່ງນີ້ເປັນກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ ເຊິ່ງເປັນອັກສອນພຣາມິນ ທີ່ບັນທຶກໂດຍພະເຈົ້າອະໂສກມະຫາລາດ ເພິ່ນໄດ້ບັນທຶກໄວ້ຢູ່ນີ້. ຫຼັງຈາກທີ່ພະເຈົ້າອະຊາດສັດຕູນີ້ເພິ່ນ ຫຼັງຈາກພະພຸດທະເຈົ້ານິບພານໄປແລ້ວ ພະເຈົ້າອະຊາດສັດຕູນີ້ຍ້າຍເມືອງຫຼວງໄປ ຍ້າຍເມືອງຫຼວງໄປຢູ່ປັດຕະນະ ຫຼືວ່າປັດຕະລີບຸດ ຢູ່ເມືອງຫຼວງຂອງອັນລັດພິຫານປັດຈຸບັນ ກໍຫ່າງຈາກນີ້ໄປປະມານຢູ່ 70-80 ກິໂລ. ຊົນທັງຫຼາຍກໍຍ້າຍໄປ ຍ້າຍໄປນຳກັນ ກໍຍັງເຫຼືອຄົນໜ້ອຍໜຶ່ງ ແລະ ແຕ່ວ່າພິກຂຸຢູ່ໃນເມືອງລາຊະກຶໃນສະໄໝນັ້ນຫຼາຍແສນ ບາງອົງກໍຍ້າຍໄປ ບາງອົງເພິ່ນກໍຢູ່ນີ້ ຢູ່ນີ້ ແຕ່ວ່າບໍ່ມີຜູ້ອຸປະຖຳຄ້ຳຊູ ກໍເຮັດໃຫ້ວັດນີ້ເລີ່ມຮ້າງຂຶ້ນເນາະ ຮ້າງ ເລີ່ມຮ້າງ ເລີ່ມຮ້າງ ກໍຕໍ່ມາກໍເກີດໄພສົງຄາມຢູ່ໃນລັດພິຫານ ເອົາຂຶ້ນໄມ ລັດພິຫານ ເກີດໄພສົງຄາມ ເກີດໄພສົງຄາມເກີດຂຶ້ນ ກໍຄືໃນປີ ພ.ສ. ໃນປີ 1700 ກໍກອງທັບເນາະ ກອງທັບມຸດສະລິມເຕີກກໍເຂົ້າມາຮຸກຮານປະເທດອິນເດຍ ໄດ້ເຜົາທຳລາຍອັນຊາກເຈດີ ຫຼືວ່າເຜົາທຳລາຍວັດວາອາຮາມ ແລ້ວກໍມະຫາວິທະຍາໄລນາລັນທາເກົ່າກໍໝຸ່ນເບິດ ແລ້ວກໍທຳລາຍຊາກເຈດີເກົ່າໆ ທຳລາຍເບິດ ແລ້ວກໍເຮັດໃຫ້ສາສະໜາພຸດຫາຍໄປຈາກອິນເດຍ. ຕົກມາກໍຍັງເຫຼືອແຕ່ຊາກໄວ້ ແລ້ວກໍທັງໝົດແຖວນີ້ກໍເປັນປ່າ ເຕັມໄປດ້ວຍປ່າ. ຫຼັງຈາກນັ້ນເພິ່ນກໍໄດ້ມາຂຸດຄົ້ນໃນອັນກົມໂບລານະຄະດີ ຄົນທຳອິດຂອງອິນເດຍ ກໍຄືທ່ານອາເລັກຊານເດີເນາະ ອາເລັກຊານເດີ ຄັນນິງແຮມ ເພິ່ນກໍໄດ້ຕັ້ງກົມໂບລານະຄະດີມາ ແລ້ວກໍສຳຫຼວດຂຸດຄົ້ນບໍລິເວນບ່ອນນີ້ ແລ້ວກໍບໍລິເວນວັດເວລຸວັນ ຂຸດຄົ້ນ ແລ້ວກໍມາຂຸດຄົ້ນເບິ່ງໃນຊາກເຈດີນີ້ ກໍໄດ້ເຫັນບັນທຶກວ່າເອີ້ນວ່າເປັນບໍລິເວນກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ. ແຕ່ກໍບໍ່ສາມາດທີ່ຈະສ້າງເນາະ ສ້າງເປັນເຈດີ ເອີ້ນວ່າສ້າງເໝືອນເປັນອະນຸສອນ ສ້າງໄດ້ ເພາະວ່າມັນມີອັນ ເອີ້ນວ່າມີກູໂບ ເພິ່ນເອີ້ນວ່າກູໂບ ກູໂບນີ້ເປັນຊາກ ເປັນອັນ ເອີ້ນວ່າຫຍັງວະ ເອີ້ນວ່າທີ່ຝັງສົບເນາະ ທີ່ຝັງສົບຂອງຊາວມຸດສະລິມ ເຂົາເຈົ້າມາຝັງສົບໄວ້ນີ້. ແຖວນີ້ເຕັມໄປດ້ວຍເຈດີ ຫຼືວ່າກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ ແຕ່ເຂົາເຈົ້າກໍເຮັດຮົ້ວອ້ອມໄວ້ເປັນກູໂບ ເພາະວ່າຫຼັງຈາກທີ່ສາສະໜາພຸດຫາຍໄປ ສາສະໜາອື່ນເຂົາເຈົ້າກໍມາເຄມຕໍ່ ມາເອົາຕໍ່ ມາຢູ່ຕໍ່. ສະນັ້ນແຫຼະ ເຮົາຊາວພຸດເຮົາຟື້ນຟູມາຕາມຫຼັງ ກໍບໍ່ສາມາດທີ່ຈະຂໍເຂົາໄດ້ ຖ້າໄປທຳລາຍ ຫຼືວ່າອັນນັ້ນ ກໍເກີດການຂັດແຍ່ງກັນ. ສະນັ້ນແຫຼະ ລັດຖະບານອິນເດຍກໍເລີຍບໍ່ສາມາດເຮັດໄດ້. ແລ້ວປົກກະຕິແລ້ວເພິ່ນຈະເຮັດເປັນເຈດີເນາະ ເຮັດເຈດີໃຫ້ຊາວພຸດໄດ້ສາມາດເຂົ້າມາກາບໄດ້ຢູ່ນີ້ ແຕ່ວ່າເພິ່ນກໍໄດ້ປະ. ນີ້ເຮົາຈະເຫັນຕາມແຖວນີ້ ເຕັມໄປດ້ວຍກ້ອນດິນຈີ່ ອິດ ຫີນ ເພາະວ່າເປັນຊາກເຈດີທີ່ເຂົາເຈົ້າສ້າງໄວ້ເພື່ອບູຊາວ່າ ສະຖານທີ່ນີ້ຄືກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ບໍລິເວນບ່ອນນີ້ ແຕ່ວ່າເຮົາບໍ່ຮູ້ວ່າບ່ອນໃດ ແຕ່ວ່າເຂດນີ້ແຫຼະ ເພາະວ່າມັນເປັນຊາກເຈດີ ເປັນຝັງສົບ ເປັນສົບຂອງຊາວມຸດສະລິມ. ແລ້ວກະຖັດມານີ້ກໍເປັນ ເຂດນີ້ກໍເປັນກຸຕິ ເອີ້ນວ່າຊຸມປະຕູ ບໍ່ແມ່ນກຸຕິ ເຂົາເອີ້ນວ່າຫຍັງ ເປັນທາດ ເປັນເຈດີຂອງພະອັນຍາໂກດັນຍະ ເຊິ່ງເປັນສາວົກອົງທຳອິດໃນພະພຸດທະສາສະໜາ ກໍຢູ່ໃນໃກ້ຫ້ອງນ້ຳເລີຍ ໃກ້ຫ້ອງນ້ຳ. ແຕ່ວ່າເວລາເຂົາສ້າງຫ້ອງນ້ຳ ເຂົາເຈົ້າຂຸດລົງໄປ ເຂົາເຫັນເຈດີ ເຫັນເຈດີແລ້ວເຂົາເຈົ້າທຸບອອກ ແລ້ວກໍທຸບຍ້າຍອອກ ຍ້າຍອອກໄປ. ກໍໜ້າເສຍດາຍ ເພາະວ່າເຂົາເຈົ້າບໍ່ຮູ້ເດ້ ພວກຊ່າງນີ້ເຂົາກໍຂຸດລົງໄປ ເຂົາເຫັນ ເຂົາເຈົ້າກໍທຸບຖິ້ມເບິດ. ແທ້ຈິງແລ້ວເປັນ ຕາມໃນພະໄຕປິດົກເພິ່ນຖືວ່າເປັນທາດ ເປັນພະທາດຂອງພະ ອະສິຕິມະຫາສາວົກ ເປັນສາວົກອົງສຳຄັນໃນພະພຸດທະສາສະໜາ. ເຂົາເຈົ້າ ພຸດທະເຈົ້າເພິ່ນຈະໃຫ້ມາສ້າງໄວ້ຢູ່ໜ້າປະຕູ ຖ້າເປັນສາວົກອົງສຳຄັນ ເພິ່ນວ່າ ຖ້າວ່າສາວົກອົງສຳຄັນຕາຍ ເພິ່ນກໍຈະໃຫ້ເອົາກະດູກທ່ານມາມ້ຽນຢູ່ປະຕູໄວ້ ໃຫ້ຊາວຊົນທັງຫຼາຍນີ້ໄດ້ກາບໄດ້ໄຫວ້. ກໍບໍລິເວນບ່ອນນີ້ເປັນກຸຕິເບິດ. ແຕ່ກີ້ເປັນພະທາດໃຫຍ່ ເພາະວ່າກະສັດຫຼາຍພະອົງ ຕັ້ງແຕ່ພະເຈົ້າອະໂສກມະຫາລາດນີ້ ເພິ່ນເຫຼື້ອມໃສໃນພະພຸດທະສາສະໜາ ເພິ່ນກໍມາສ້າງໄວ້ ສ້າງເຈດີໄວ້ແຖວນີ້ ຄອບໄວ້ ບ່ອນສຳຄັນຂອງພຸດທະເຈົ້າ ເພິ່ນບັນທຶກໄວ້. ແລ້ວກໍມາໃນສະໄໝນາລະທາຮຸ່ງເຮືອງ ໃນສະໄໝອັນຊ່ວງລາຊະວົງປາລະ ຫຼືວ່າລາຊະວົງຄຸບຕະ ເຂົາເຈົ້າກໍມາສ້າງໄວ້ຄືກັນ ມາສ້າງໄວ້ເບິດ ເຮັດໃຫ້ສາສະໜາພຸດນີ້ຮຸ່ງເຮືອງໃນສະໄໝນັ້ນ. ແຕ່ວ່າກະເມື່ອມີຄວາມຮຸ່ງເຮືອງ ກໍມີການເສື່ອມສະຫຼາຍ ເປັນຫຼັກຂອງອະນິດຈັງ ທຸກຂັງ ອະນັດຕາເນາະ ຕາມທີ່ພະພຸດທະສາສະໜາສອນໄວ້. ກະມື້ນີ້ກໍໄດ້ພາຍາດໂຍມມາທ່ຽວມາເບິ່ງບັນຍາກາດກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ເພິ່ນເຄີຍໄດ້ໃຊ້ສອຍ. ທີ່ໃດກໍຕາມທີ່ເພິ່ນໃຊ້ສອຍ ເພິ່ນວ່າເປັນເຈດີ ເປັນເໝືອນເຈດີ. ພະອົງນີ້ເວລາເຂົາຖວາຍຂອງໃຫ້ເພິ່ນນີ້ ເປັນບາດ ຫຼືວ່າເປັນຈີວອນກໍດີ ຫຼືວ່າເປັນຫຍັງກໍຢ່າ ເປັນກຸຕິວິຫານທີ່ເຂົາຖວາຍໃຫ້ເພິ່ນ ເພິ່ນຈະສຳນຶກ ໂອ້ ວ່າເຮົາຕ້ອງໃຊ້ສອຍໃຫ້ເຂົາ. ເມື່ອໃຊ້ສອຍແລ້ວ ເຫຼົ່ານັ້ນ ເອີ້ນວ່າເພິ່ນໃຊ້ສອຍປັບ ຈະເກີດບຸນບາລະມີແກ່ເຂົາເຈົ້າທີ່ເຂົາເຈົ້າຖວາຍ ກໍຄືແກ່ທາຍົກທີ່ເຂົາຖວາຍນັ້ນ. ເພິ່ນຈະມານອນ ຖ້າເພິ່ນນອນປັບນີ້ກໍເຂົາເຈົ້າເກີດອານິສົງເລີຍ. ແລ້ວກໍເພິ່ນ ຖ້າວ່າເພິ່ນເຂົ້ານິໂລດສະມາບັດ ພຸດທະເຈົ້າເພິ່ນຈະເຂົ້ານິໂລດສະມາບັດຕະຫຼອດ. ບາງເທື່ອເພິ່ນກໍເຂົ້າ ເຮົາຈະເຫັນໃນສຳນວນພະໄຕປິດົກວ່າ ເພິ່ນຈະອອກຈາກທີ່ຫຼີກເລ້ນ. ຄຳວ່າທີ່ຫຼີກເລ້ນໃນທີ່ນີ້ໝາຍຄວາມວ່າ ບໍ່ແມ່ນວ່າຢູ່ຕາມຊອກພູເຂົາເດ້ ທີ່ຫຼີກເລ້ນ. ທີ່ຫຼີກເລ້ນໃນທີ່ນີ້ໝາຍເຖິງການອອກຈາກນິໂລດ ການອອກຈາກຜະລະສະມາບັດ ເປັນການພັກຜ່ອນຂອງພະພຸດທະເຈົ້າ ຫຼືວ່າພະອະລະຫັນທັງຫຼາຍ ເພິ່ນຈະເຂົ້າພັກຜ່ອນ ເປັນການດັບຈິດ ດັບກາຍ ເຮັດໃຫ້ຕົວເອງນີ້ພັກຜ່ອນ ພັກຜ່ອນໄດ້. ເໝືອນການນອນຫຼັບນີ້ ການນອນຫຼັບນີ້ກໍບໍ່ຊື່ວ່າການພັກຜ່ອນ ຍັງຫາຍໃຈຢູ່ ແຕ່ວ່າການເຂົ້ານິໂລດນີ້ບໍ່ໄດ້ຫາຍໃຈເລີຍ. ການເຂົ້ານິໂລດເປັນການພັກຜ່ອນແບບສິດສິ້ນເລີຍ ເປັນການລະງັບເລີຍ ເອີ້ນວ່າເໝືອນເຄື່ອງຈັກທີ່ດັບແລ້ວ ດັບໄປເລີຍ ແຕ່ວ່າຍັງມີໄອອຸ່ນຢູ່ ຍັງມີໄອອຸ່ນ ແຕ່ວ່າບໍ່ໄດ້ຫາຍໃຈ. ເພິ່ນກໍຈະມາເຂົ້າຢູ່ນີ້ຫຼາຍແສນໂກດຄັ້ງ ຫຼາຍແສນໂກດຂະນະ ເພິ່ນເຂົ້າ. ແລ້ວກະໃນຕອນເຊົ້າເພິ່ນຕື່ນມາ 3 ໂມງ ເພິ່ນກໍເດີນຈົງກົມບໍລິເວນນີ້ ເດີນຈົງກົມ ເດີນຈົງກົມ ແລ້ວກະເພິ່ນກໍຈະເຂົ້າ ເອີ້ນວ່າຕວດຂ່າຍພະຍານຂອງເພິ່ນໄປສູ່ ເອີ້ນວ່າສາກົນລະໂລກ ອອກຈາກກົ້ນກຸຕິຂອງເພິ່ນ ເພິ່ນເຂົ້ານີ້ ເອີ້ນວ່າຂ່າຍພະຍານ ເປັ່ງອອກ ແຜ່ຂ່າຍພະຍານອອກຈາກກົ້ນກຸຕິຂອງເພິ່ນ ໄປສູ່ຮອດອະນັນຕະຈັກກະວານ ແລ້ວກໍແຜ່ເຂົ້າມາອີກ ເພື່ອຕວດເບິ່ງສັບພະສັດທັງຫຼາຍ ອຸປະນິໄສວ່າໃຜ ເຮົາພໍຈະ ເອີ້ນວ່າ ເຮົາພໍຈະໂຜດໄດ້ມື້ນີ້. ຖ້າວ່າໄກນີ້ເພິ່ນຈະໄປຄົນດຽວເລີຍ. ພະອານົນເຫັນເລີຍ ຖ້າວ່າພຸດທະເຈົ້າໄປອົງດຽວນີ້ ເພິ່ນຈະຕື່ນມາປັບນີ້ ເພິ່ນຈະພັບຈີວອນ ພັບຈີວອນ ຖືບາດດ້ວຍຕົວເອງ. ຖ້າວ່າ ຖ້າເພິ່ນຢາກໄປກັບອານົນນີ້ ເພິ່ນຈະບອກວ່າ ອານົນ ເຈົ້າໄປຕຽມບາດຕຽມຈີວອນເດີ ໄປຖ້າ ໄປລໍຖ້າ. ແຕ່ວ່າເພິ່ນໄປຄົນດຽວນີ້ ອານົນຈະເຫັນເລີຍວ່າ ເພິ່ນຈະພັບຈີວອນດ້ວຍຕົວເອງ ຖືຈີວອນ ຖືບາດ ເພິ່ນໄປດ້ວຍຕົວເອງເລີຍ. ບາງທີເພິ່ນກໍຍ່າງໄປ ແຕ່ວ່າໄກນີ້ເພິ່ນຈະເຫາະໄປເລີຍ ຫຼືວ່າເພິ່ນຫາຍໄປ ອັນຕະຖານຫາຍໄປເລີຍ ໄປຄົນດຽວ ໄປອົງດຽວ ໄປໂຜດ ຖ້າວ່າຢູ່ໄກ ກໍເພິ່ນຈະເຂົ້າແຜ່ຂ່າຍພະຍານຢູ່ບ່ອນນີ້ ອອກຈາກກົ້ນກຸຕິຂອງເພິ່ນ ຈາກກຸຕິຂອງເພິ່ນ ກໍແຜ່ເຂົ້າມາ ແຜ່ເຂົ້າມາ ເພິ່ນເອີ້ນວ່າເບິ່ງອຸປະນິໄສຂອງເຫຼົ່າສັບພະສັດທັງຫຼາຍ. ຈັກນາທີແຫຼະ? ຍຸງຫຼາຍແຖວນີ້ ກຸຕິພຸດທະເຈົ້ານີ້ຍຸງຫຼາຍ ບໍ່ມີພຸດທະເຈົ້າຢູ່. ກະພາຍາດໂຍມມາເບິ່ງເນາະ ມາເບິ່ງມາຊົມ ເປັນບ່ອນມົງຄຸນ ເປັນບ່ອນມົງຄຸນ ພາສາບ້ານເຮົາວ່າບ່ອນມົງຄຸນ. ມົງຄຸນດີປະເສີດສີ ບ່ອນອົງເອກສຳພັນຍູຢູ່ນີ້. ກະເອົາບັນທຶກເລີຍ.